ມີການຊ່ວຍເຫຼືອເຂົ້າມາເທື່ອເລັກເທື່ອໜ້ອຍ. ນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມັນແຫ້ງເນາະ ມັນບໍ່ມີນ້ຳມັນດິນ ອັນນ່າ ມາອັນນັ້ນກ່ອນນີ້ ພີ່ນ້ອງເອີຍເນາະ. ໂອ້ ຕໍ່ບໍ່ໄດ້ບໍ່ລູກ? ໃຫ້ຮ້ານເພິ່ນຕໍ່ໃຫ້ບໍ່ໄດ້ບໍ່? ບໍ່ຮູ້ ເນາະ ໜ້າຊິໄດ້ຢູ່ ເພາະວ່າມັນຂໍ້ມັນຫຼຸດຊື່ໆນີ້ ພີ່ນ້ອງເອີຍ ຂໍ້ຫຼຸດ. ສະບາຍດີ. ສະບາຍດີ. ນ້າສາວເດ້ບໍ່ເອື້ອຍນີ້? ນ້າສາວ. ນ້າສາວ. ໂດຍ ນ້ອງຂອງພໍ່. ໂດຍ. ແມ່ນບໍ່? ນ້ອງພໍ່. ນ້ອງພໍ່. ຜູ້ນີ້ບໍ່ຊັ້ນ ພີ່ນ້ອງເອີຍເນາະ ທີ່ວ່າມີ FC ທ່ານໜຶ່ງ ເພິ່ນທັກມາຫາຢູ່ເນາະ. ໂດຍ. ແບບວ່າຊິເອີ້ນພໍ່ບໍ່ ຫຼືວ່າຊິເອີ້ນອ້າຍນີ້ ອ້າຍເພິ່ນຢູ່ວຽງ. ໂດຍ. ເນາະ. ມີສາວລ້ຽງ ສາວ ນີ້ ໃຈດີ. ໂດຍ ຂອບໃຈຫຼາຍໆເດີ ບ່າວບຸນຈັນເອີຍ. ສະບາຍດີເດີ ວ່ານ້ອງສາວຜູ້ນ້ອຍສຸດຂອງແມ່ໃຈດີນີ້ນະ. ລາວເປັນໂສດນັ້ນ ເປັນໂສດແທ້ຢູ່ບໍ່ ຫຼືຈັ່ງໃດ? ພີ່ນ້ອງເອີຍ ຜູ້ບ່າວຢາກຈີບເດີບັດນີ້. ຂ້ອຍກໍມາຢູ່ລາວຫຼາຍເດືອນ ເຮັດເຮືອນຢູ່ດຽວນີ້ກໍໄດ້. ເຮືອນບໍ່ທັນແລ້ວດອກ ເຮົາໄດ້ແຕ່ເຄິ່ງດຽວ. ກໍຢາກຫາແມ່ເຮືອນແມ່ຊານນີ້ແຫຼະ ກໍເລີຍມາເຫັນວ່າ ລາວຢາກໄດ້ແມ່ເຮືອນ. ໂອເຄ ພີ່ນ້ອງເອີຍເນາະ ຕອນນີ້ບ່າວຈັນຕັດພາບບັນຍາກາດເນາະ ຂຶ້ນມາຮອດບ້ານເຮືອນຊານຂອງອີ່ຫຼ້ານ້ອຍເນາະ ນ້ອງລຽງ ພີ່ນ້ອງເອີຍເນາະ. ໂອ້ ເພິ່ນກຳລັງມີຂ່າວດີຫຼັ່ງໄຫຼເຂົ້າມາເທື່ອລະເລັກເທື່ອລະໜ້ອຍເນາະ. ມື້ນີ້ກະພາພີ່ພານ້ອງມາຫານ້ອງເພິ່ນຢູ່ໜ້າບ້ານເຮືອນຊານຂອງແມ່ເຖົ້າ ຫຼືວ່າແມ່ຕູ້ເນາະ ແມ່ຍ່າເພິ່ນເອີ້ນເນາະ ເຮືອນຂອງແມ່ຂອງພໍ່ ພີ່ນ້ອງເອີຍ. ນ້ອງເພິ່ນວ່າຊັ້ນຊະ ມາມື້ນີ້ເຫັນຢູ່ໃນຄາບນັກຮຽນມື້ນີ້ ພີ່ນ້ອງ. ໂອ້ ສະບາຍດີລະ. ສະບາຍດີ. ສະບາຍດີ ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ ກັບບ້ານເມື່ອສອງສາມມື້ນີ້ ຄືຮູ້ສຶກວ່າເຫັນນ້ອງເພິ່ນໄດ້ເລື່ອງລາວດີໆຫຼາຍຢ່າງເດ້ນີ້ ພີ່ນ້ອງເອີຍເນາະ. ໂອ້ ຟັງສຽງແດ່ ຟັງສຽງແດ່ເນາະ. ໄປໂຮງຮຽນມື້ນີ້? ໂດຍ. ພຸ້ນ ໄປ ໄປຮົ່ມ ໄປ ມັນມືດ ມັນມືດ ໄປ ມັນຮົ່ມ. ພີ້ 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 ລູກ ລູກ. ອັນນີ້ບໍ່ເຮືອນອັນພໍ່ເຈົ້ານະ? ເຮືອນພໍ່ເຖົ້າ. ເຮືອນພໍ່ເຖົ້າ ເຮືອນພໍ່ເຖົ້າແມ່ເຖົ້າເນາະ. ໂດຍ. ໂຕ ພີ່ນ້ອງເອີຍ ໄປເຂົ້າຮົ່ມ ເຂົ້າຮົ່ມກ່ອນ. ໃສລົດຖີບທີ່ເພິ່ນຊື້ໃຫ້ນະ ຄັນໃດເດ້ ພີ່ນ້ອງເອີຍເນາະ? ຄັນນັ້ນ. ເອົ້າ ບໍ່ແມ່ນຄັນນັ້ນບໍ່? ແມ່ນ ນີ້ຄັນເຈດີ. ອັນນີ້ຂອງໃຜຊະໂຕນີ້? ຂອງເຈດີ. ໂຕເນາະ. ອັນນັ້ນມັນໂສ້ຂາດແລ້ວ. ໂອ້ ຂີ່ໄດ້ມື້ດຽວ. ຂີ່ມື້ດຽວໂສ້ຂາດແລ້ວ. ໂດຍ. ໄປຂີ່ນີ້ໄດ້ກູກະເດຍແທ້. ມັນບໍ່ແຮງ ແບບວ່າມັນບໍ່ມີລີນໃສ່ຫັ້ນນະ. ໂອ້ ຊິແມ່ນ ຂຶ້ນອັນນັ້ນ ຂຶ້ນໂນນໆບໍ່ໄດ້ເລີຍ. ໂອ້ ມັນຂຶ້ນໂນນແລ້ວມັນກະຂາດເລີຍ. ຈົນລົ້ມເລີຍ. ຂີ່ພາກັນເອົາລົດຕູ້ຄັນນີ້ໄປໂຮງຮຽນມື້ນີ້. ໂດຍ. ອ້າຍ ໄປແລ້ວໄດ້ຍູ້ມາຊ້ຳ. ໄປແຕ່ເຊົ້າແລ້ວກໍຍູ້ 9 ໂມງ ແມ່ຄູພັກແລ້ວກໍຍູ້ເມືອເລີຍ ຢ້ານແບບວ່າເຮົາເມືອຕອນເຮົາເລີກແລ້ວ ມັນບໍ່ໄຫວ ມັນຍ່າງແດດເດ້. ໄປໂຮງຮຽນ ແຕ່ວ່າອາຈານເພິ່ນຢຸດມື້ນີ້ເນາະ ຄູເພິ່ນພັກແມ່ນບໍ່? ພັກຜ່ອນ ແລ້ວກໍເມືອປະ. ແລ້ວມາປະເພິ່ນເລີຍ. ໂດຍ. ເນາະ ມາລົດອັນໂສ້ລົດຂາດຊ້ຳບາດນີ້ເນາະ. ຂໍເບິ່ງໄດ້ບໍ່ລົດ? ເຈົ້າເລືອກສີນີ້ເອງບໍ່? ໂດຍ. ເອົາຍູ້ມາໃຫ້ລະບ່າວເບິ່ງຢູ່ຫັ້ນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝູ່ສູ່ຜູ້ສູ່ຄົນ ມື້ນີ້ພີ່ນ້ອງເອີຍເນາະ ເຈີກັນກັບບ່າວຈັນອີກຄືເກົ່າ ມື້ນີ້ພີ່ນ້ອງເອີຍເນາະ. ມື້ນີ້ພາພີ່ພານ້ອງມາຍິນດີດີໃຈນຳອັນນ່ານ້ອງລ້ຽງເພິ່ນເນາະ ນ້ອງນ້ອຍທີ່ກຳລັງມີການຊ່ວຍເຫຼືອເຂົ້າມາເທື່ອເລັກເທື່ອໜ້ອຍ. ນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເຈົ້າວ່າຊື້ນ້ອຍໂພດໄປຈັກອັນນີ້ເນາະ. ພໍດີຢູ່ບໍ່ລົດຊ່ຳນີ້? ພໍດີ ພໍດີຢູ່. ແຕ່ສອງຄົນຂີ່ບໍ່ໄດ້ ມັນໜັກເນາະ. ໂດຍ ມັນຂຶ້ນພູ ແບບວ່າໂນນໆບໍ່ໄດ້ ຕ້ອງຂີ່ຜູ້ດຽວ. ໂດຍ. ຖ້າອັດກັນສອງຄົນນີ້ແມ່ນ ໂອ້ຍ ເມື່ອຍແນ່ນອນເນາະ ເພື່ອຊິຮອດ. ໂດຍ ຄ້ອຍໝ່ອງນີ້ບໍ່ມັນຂາດນະ? ໂດຍ ບໍ່ ໂນນບ່ອນໂຮງຮຽນຫັ້ນນະ. ວ່າຊິຂຶ້ນໄປຢູ່ໂຮງຮຽນ ແລ້ວມັນກະຂາດເລີຍ ໂສ້ມັນຫຼຸດນະ. ໄປເລີຍບໍ່? ບໍ່ ນີ້ເລີຍ ແລ້ວກໍລົ້ມ ຮຽບຮ້ອຍ. ໂດຍ ນີ້ ພີ່ນ້ອງເອີຍ ມັນແຫ້ງເນາະ ມັນບໍ່ມີນ້ຳມັນດິນອັນນ່າ ມາອັນນັ້ນກ່ອນ ອັນນີ້ພີ່ນ້ອງເອີຍເນາະ. ໂອ້ ຕໍ່ບໍ່ໄດ້ບໍ່ລູກ? ໃຫ້ຮ້ານເພິ່ນຕໍ່ໃຫ້ບໍ່ໄດ້ບໍ່? ບໍ່ຮູ້ ເນາະ ໜ້າຊິໄດ້ຢູ່ ເພາະວ່າມັນຂໍ້ມັນຫຼຸດຊື່ໆນີ້ພີ່ນ້ອງເອີຍ ຂໍ້ຫຼຸດ ແລ້ວກະຕ້ອງໃຫ້ຮ້ານເພິ່ນເອົານ້ຳມັນດິນໃສ່ ເອົານ້ຳມັນເຄື່ອງອີ່ຫຍັງຢອດໃສ່ເນາະ. ໂອ້ຍ ຂີ່ຈັກມື້? ຂີ່ຈັກມື້? ມື້ດຽວ. ຂີ່ມື້ດຽວ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເຮັດລະກະບາບກະເບາະລາວເນາະ ຂີ່ລົດມື້ດຽວ. ມັກສີນີ້ບໍ່? ໂດຍ. ເພິ່ນຊື້ສີຫຍັງມາໃຫ້ແດ່? ສີດຳ ແລ້ວກະສີຟ້າ ແລ້ວກະສີແດງ. ສີແດງນີ້ຂອງໃຜ? ຂອງໃຈດີ. ສີດຳ ຂອງໃຈດີເພິ່ນ. ສີແດງແທງໃຈ. ມາແລ້ວກະໃຜເປັນຄົນເລືອກກ່ອນ? ໃຫ້ອັນບ່າວບຸນເພິ່ນໃຫ້ໃຜກ່ອນໝູ່? ກໍເລືອກເອົາເອງ ສີທີ່ເອງມັກ. ລາວຖາມກ່ອນລາວວ່າ ຕອນທີ່ລາວຍັງບໍ່ທັນຊື້ ລາວວ່າມັກສີໃດ ສີໃດ. ອໍ ເພິ່ນອັນຖາມຕັ້ງແຕ່ມື້ຍັງບໍ່ທັນຊື້ພີ້. ໂດຍ. ພີ່ນ້ອງເອີຍເນາະ ສີຟ້າ ສີນ້ຳເງິນເພິ່ນໂສ້ຂາດເນາະ. ເຮັດຈັ່ງໃດສະບາດນີ້ເນາະ ມີແຕ່ໃຫ້ບ່າວບຸນເພິ່ນເອົາໄປຮ້ານພຸ້ນແຫຼະ ຢູ່ບ້ານດົງພຸ້ນເນາະ ໃຫ້ເພິ່ນຕໍ່ໂສ້ໃຫ້ໃໝ່ເດີລູກເນາະ ຊັ້ນຂີ່ບໍ່ໄດ້ເດ້ນີ້ ເນາະ ເພາະວ່າແຖວນີ້ບໍ່ມີບໍ່? ແຖວນີ້ ມີຮ້ານ ແຕ່ນາບ່າວບຸນວ່າຊິຊື້ໂສ້ໃໝ່ແລ້ວ. ໂສ້ເກົ່ານີ້ກໍໄດ້ ຖ້າໄປໃສ່ອັນນັ້ນ ເນາະ ໂສ້ເກົ່ານີ້ກໍໄດ້ ຄະແນນໃຫ້ຊ່າງເພິ່ນນັ້ນ ອັນນັ້ນໃຫ້ຊ່າງເພິ່ນຕໍ່ໃຫ້ໃໝ່ເນາະ. ໂດຍ. ພີ່ນ້ອງເອີຍ ເອົ້າ ຊຸດແບບຊີ້ບໍ່ ໄປໂຮງຮຽນແຕ່ລະມື້? ໂດຍ. ອ້າວ ຄືບໍ່ມີເສື້ອຂາວບໍ່? ມີບໍ່? ເສື້ອຂາວເປື້ອນແລ້ວ. ມີຈັກຊຸດເສື້ອຂາວນະ? ຊຸດດຽວ. ຜູ້ນັ້ນບໍ່ ອັນນ້າສາວເຈົ້ານະ? ໂດຍ. ມາພີ້ ມາພີ້. ມີເນາະ. ໂອ້ ເຫັນແຕ່ໃນຄລິບໄດ້ຫັ້ນ ພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ນ້າສາວຫຼືວ່າເອື້ອຍນີ້? ນ້າສາວ. ນ້າສາວ. ໂດຍ. ນ້ອງຂອງພໍ່. ໂດຍ. ແມ່ນບໍ່? ນ້ອງພໍ່. ນ້ອງພໍ່. ຜູ້ນີ້ບໍ່ຊັ້ນ ພີ່ນ້ອງເອີຍເນາະ ທີ່ວ່າມີ FC ທ່ານໜຶ່ງ ເພິ່ນທັກມາຫາຢູ່ເນາະ. ໂດຍ. ແບບວ່າຊິເອີ້ນພໍ່ບໍ່ ຫຼືວ່າຊິເອີ້ນອ້າຍນີ້ ອ້າຍເພິ່ນຢູ່ວຽງ. ໂດຍ. ເນາະ ເພິ່ນວ່າຝາກໃຫ້ບ່າວຈັນມາຖາມຢູ່ວ່າ ນ້າສາວນ້ອງດຽງ ເພິ່ນວ່າເນາະ ນ້າສາວນ້ອງດຽງ ເພິ່ນຍັງໂສດອີ່ຫຼີບໍ່ ວ່າຊັ້ນ. ໂສດອີ່ຫຼີບໍ່? ໂສດອີ່ຫຼີ. ພີ່ນ້ອງເອີຍ ຂໍໂທດເດີ ຊື່ຫຍັງເກາະ? ຊື່ສາວກອງມີ. ຈັກປີແລ້ວນີ້? 21. 21 ແລ້ວ. ແບບໂສດ ແບບໂສດສະໜິດ ໂສດຊິງໆນີ້ບໍ່? ຍັງບໍ່ເຄີຍມີຄອບຄົວບໍ່? ຍັງບໍ່ເຄີຍມີ. ໂອ້ ເນາະ ເອົາຊະພີ່ນ້ອງເອີຍເນາະ ທຳຄວາມຮູ້ຈັກກັນກ່ອນ. ມື້ນີ້ເຫັນແຕ່ເຂົາ ບ່າວລີ ບ່າວລຸງເຮີມເພິ່ນມາຖາມມື້ກ່ອນເນາະ. ມື້ນີ້ເຫັນຕົວຈິງເນາະ. ເຮັດວຽກຫຍັງແຕ່ລະມື້? ບໍ່ໄດ້ເຮັດວຽກຫຍັງ ເຮັດແຕ່ສວນມັນ ແລ້ວກະເຮັດໄຮ່. ອໍ ເຮັດສວນມັນ ສວນໄຮ່ ສວນກ້ວຍ. ເຮັດກ້ວຍຂາຍເນາະ. ພີ່ນ້ອງເອີຍເນາະ ຍັງບໍ່ທັນມີຜູ້ໃດຈີບຜູ້ໃດນັ້ນບໍ່? ບໍ່ມີຜູ້ບ່າວຜູ້ແພ້ວ? ຍັງຢູ່. ເຖົ້າຂ້າງບ້ານ. ຮະ? ວ່າຊິເຖົ້າຂ້າງບ້ານ. ເອົ້າ ພີ່ນ້ອງເອີຍ ຄືວ່າຈັ່ງຊັ້ນເນາະ ຜູ້ງາມຢູ່. ໂອ້ຍ ບໍ່ເຖົ້າດອກພີ່ນ້ອງເອີຍເນາະ ບໍ່ ຈັກໜ່ອຍ ຈັກໜ່ອຍ ຈັກໜ່ອຍກໍມີ. 21 ປີ. ໂດຍ. ເນາະ ຮ່ຳຮຽນຢູ່ບໍ່ເຈົ້າກະ? ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ. ໂດຍ. ຄືກັນເນາະ ແບບຊີ້ບໍ່ ແມ່ເຈົ້າແບບດຽວແບບນີ້ບໍ່? ບໍ່ຄື. ແມ່ລາວຄົນສູງໃຫຍ່. ສູງໃຫຍ່. ໂດຍ. ໂອ້ ຊິແມ່ນຢູ່ ນ້ອງເພິ່ນ ອັນຫາກັນນ້ອຍໆນີ້ກໍຍັງໃຫຍ່ເດ້ເນາະ. ໂດຍ. ຊິໄດ້ແນວແມ່ຢູ່ສູງຄືແມ່ຢູ່ນີ້ພີ່ນະ. ເຫັນວ່າແມ່ເຈົ້າຢູ່ຫວຽດບໍ່ລູກ? ແມ່ເຈົ້ານະ? ໂດຍ. ບໍ່ໄດ້ເມືອນັ້ນບໍ່? ຊິບໍ່ໄດ້ເມືອກິນກຸດນຳເພິ່ນບໍ່? ບໍ່ ບໍ່ຮູ້ຮອດແມ່. ບໍ່ເຫັນຮອດໜ້າຕາ. ບໍ່ເຄີຍມາຢາມ ຕັ້ງແຕ່ປະກັນ. ຕັ້ງແຕ່ເລີກກັນແລ້ວກໍບໍ່ເຄີຍມາຢ້ຽມມາຢາມເລີຍ. ໂດຍ. ເພິ່ນໄປມີຜົວໃໝ່ແລ້ວ ເນາະ. ເພິ່ນສ້າງຄອບຄົວໃໝ່ແລ້ວ. ເພິ່ນສ້າງຄອບຄົວໃໝ່ແລ້ວກໍເພິ່ນກໍ ຫາຄອບຄົວທາງນັ້ນພຸ້ນແຫຼະເນາະ ໄດ້ລູກໄດ້ເຕົ້າທາງພຸ້ນແຫຼະເນາະ. ອໍ ພີ່ນ້ອງກໍເບິ່ງ ອັນ ໂອ້ ບໍ່ໄດ້ເອົາໂທລະສັບໂຕນັ້ນລົງມາຊ້ຳເນາະ. ໂອ້ ມາຢູ່. ອັນມີອ້າຍທ່ານໜຶ່ງເດ້ ເພິ່ນສົນໃຈເຈົ້າ. ເນາະ ເປີດໃຈຢູ່ບໍ່? ພໍດີພວກສາຍບຸນເຮົານີ້ບໍ່ໄດ້ຕິດຕໍ່ຫາຄູ່ຄອງໃຫ້ກັນດອກພີ່ນ້ອງເອີຍເນາະ, ແຕ່ວ່າບັງເອີນໄດ້ພົບໄດ້ພໍ້ລາວ ແລ້ວກະມີຄົນຮັກ ມີຄົນມັກລາວເນາະ. ໂດຍ ກະເປັນສິ່ງດີພີ່ນ້ອງເອີຍ ຖ້າເພິ່ນໄດ້ພົບຄົນດີເນາະ. ໂດຍ ກະຍິນດີເນາະ. ແຕ່ວ່າອັນນີ້ນ້ອງເພິ່ນກະຍັງບໍ່ເຄີຍເນາະ ມີຄູ່ມີຄອງມາກ່ອນວ່າຊັ້ນຊະພີ່ນ້ອງເອີຍເນາະ. ຖ້າຊິມັກຊິຮັກໃຜ ເພິ່ນກະຕ້ອງເບິ່ງຫູເບິ່ງຕາກັນກ່ອນແຫຼະເນາະ. ໂດຍ ມີໂທລະສັບຢູ່ບໍ່? ມີ. ມີຢູ່. ໂດຍ ສົມມຸດວ່າລາວຢາກໄດ້ເບີເດ້ ເຮັດແນວໃດບໍ່? ອັນໃຫ້ເພິ່ນບໍ່? ຢາກໄດ້ເຟສໄດ້ຫຍັງນີ້ ມີບໍ່ເຟສເຈົ້າ? ມີ. ບອກເພິ່ນກໍໄດ້ນີ້. ເອົາ ບ່າວຈັນຈັ່ງຊິບໍ່ໄດ້ຕອບເພິ່ນຫຼາຍເນາະ, ບອກເພິ່ນຜ່ານຄລິບນີ້ກໍໄດ້ນີ້ພີ່ນ້ອງເອີຍເນາະ. ເຟສຊື່ແນວໃດ? ຊື່ກອງມີ ແຕ່ຢ້ຳສອງເທື່ອ ກອງມີ ກອງມີນັ້ນນະ. ກອງມີ ກອງມີ. ໂດຍ ກອງ ມີສອງ ກອງມີ ນຶກວ່າກອງ ມີ ບາດລະກອງມີ ແລ້ວກໍຕ້ອງມີຈຸດ ແລ້ວກອງມີອີກ. ອໍ ກອງມີ ເວັ້ນວ່າງໜ້ອຍໜຶ່ງ ແລ້ວກອງມີອີກ. ໂດຍ ພາສາລາວບໍ່? ພາສາໄທ. ພາສາໄທເດີພີ່ນ້ອງເນາະ. ຖ້າຜູ້ໃດຢາກຕິດຕໍ່ມາຫານ້ອງເພິ່ນເນາະ ຄຸຍເອົາເອງເດີເນາະ. ດຽວຊິວ່າພວກເຮົາຫາຄູ່ຫາຄອງໃຫ້ເນາະ. ຖ້າມັກຖ້າຮັກກໍທັກມາຫາເອງໂລດເນາະ. ບໍ່ແມ່ນວ່າ ໂອ້ຍ ສາຍບຸນຄູ່ມື້ນີ້ໄປທາງນີ້ແລ້ວບໍ່ ວ່າຊັ້ນເນາະ, ໄປທາງຫາຄູ່ຄອງໃຫ້ແລ້ວບໍ່ ວ່າຊັ້ນເນາະ. ກະຄວບຄູ່ກັນໄປເນາະ. ກະຍິນດີເນາະນ້ອງເນາະ. ໂດຍ ຖ້າຜູ້ໃດທັກມາກໍຄຸຍເນາະ. ຄຸຍ. ຊິຄຸຍນຳເພິ່ນຢູ່ບໍ່? ຄຸຍ. ສົມມຸດອັນປະມານ 50 60 ປີທີ່ເພິ່ນຊິຄຸຍຢູ່ບໍ່? ເນາະ ກະຄຸຍເນາະ ຄຸຍ ຄຸຍກັນ ຮັກແພງກັນແບບອ້າຍແບບນ້ອງກໍໄດ້ເນາະ. ໂດຍ ມີຄົນຮັກດີກວ່າມີຄົນຊັງເດ້ຫັ້ນພີ່ນ້ອງເອີຍເນາະ. ຢາກໃຫ້ອັນນັ້ນນະ ສາວມີອັນຄູ່ຢູ່ບໍ່? ຢາກ. ສ່ວນຫຼາຍນີ້ຢູ່ພີ້ນີ້ເພິ່ນເອົາຄູ່ຄອງນີ້ເພິ່ນໄປຢູ່ນຳຜົວເນາະ. ໂດຍ ບາງຄົນກໍເຂົາມາຢູ່ນີ້ກໍໄດ້ ແຕ່ບາງຄົນເຂົາ ສ່ວນຫຼາຍເຂົາເອົາໄປຢູ່ນຳຜົວ ເນາະ ເພາະວ່າເພິ່ນຖືກັນແບບນີ້ຢູ່ບ້ານເຈົ້າເນາະ. ໂດຍ ສົມມຸດວ່າເພິ່ນເຫັນເຈົ້າແລ້ວເພິ່ນທັກມາຫາເຈົ້າແລ້ວເພິ່ນມັກເພິ່ນຫຍັງອີ່ຫຼີໄດ້ໃສ ເຮັດນີ້ໄດ້ບາດ? ບໍ່ ເວົ້າບໍ່ໄດ້ເນາະ. ຕ້ອງລົມໆກັນກ່ອນເນາະ. ໂດຍ ຄ່າດອງເທົ່າໃດຢູ່ພີ້? ບໍ່ຮູ້. ແບບຊຸມເຈົ້າເຄີຍໄປງານແຕ່ງໄປຂໍໄປຫຍັງກັນນີ້ນະ ຢູ່ພີ້ນະ ປະມານ ໄປແຕ່ບໍ່ໄດ້ຖາມເຂົາ. ຕ້ອງຂຶ້ນຢູ່ກັບພໍ່ແມ່ເນາະ. ຂຶ້ນຢູ່ກັບພໍ່ແມ່. ຄວາມມັກຄວາມຮັກເນາະ ຄວາມສະໝັກໃຈ ຖ້າເຮົາຖືກໃຈກັນ ລົມກັນຖືກຕ້ອງເນາະ. ໂດຍ ຊິຊື້ໃຫ້ຊື່ໆກໍມີເນາະ. ເວົ້າໄປລະພີ່ນ້ອງເອີຍເນາະ. ນ້ອງເພິ່ນກະ ເອົາ ກະຕິດຕາມເບິ່ງເດີຊະພີ່ນ້ອງເອີຍເນາະ. ນ້ອງກອງມີ ເຫັນອ້າຍທ່ານໜຶ່ງ ຂໍອະນຸຍາດເອີ້ນເພິ່ນອ້າຍແລ້ວກັນເນາະ ເພິ່ນຝາກຖາມບ່າວຈັນມາຢູ່ເນາະ ວ່າຖ້ານ້ອງເພິ່ນຍັງໂສດ ຢາກມີຄູ່ຄອງແທ້ ອ້າຍເພິ່ນນັ້ນເຮັດເຮືອນຢູ່ວຽງພຸ້ນ ເພິ່ນວ່າ. ໂດຍ ຕອນນີ້ເພິ່ນກຳລັງສ້າງບ້ານຫຼັງບັກໃຫຍ່ພີ່ນ້ອງເອີຍ ໃຫ້ກູດຶກ ອັນ ຄະລືຫາດ ແຕ່ວ່າຂາດອັນຄູ່ຄອງລາວວ່າເນາະ ເຮືອນຫຼັງໃຫຍ່ໂພດ ບໍ່ມີຜູ້ຢູ່ນຳ. ໂດຍ ລາວກໍເລີຍວ່າ ໂອ້ ຄັນວ່າພໍມີຄູ່ນີ້ຄືຊິດີແລ້ວວ່າພີ່ນ້ອງເອີຍເນາະ. ບໍ່ໄດ້ເບິ່ງກ່ອນເດີ ເຮົາຊິເຫັນຜູ້ນີ້ບໍ່ເນາະ. ແມ່ນແລ້ວນີ້ ຜູ້ລົດກໍສອງຄັນຜູ້ໃດນີ້. ດຽວເດີ ລາວສົ່ງສຽງມາຢູ່ ຂໍອະນຸຍາດອ້າຍເພິ່ນ. ນີ້ໆ ເຮືອນເພິ່ນກຳລັງເຮັດຢູ່ນີ້. ສະບາຍດີເດີ ບ່າວບຸນຈັນ ເພິ່ນກໍຕິດຕາມຄລິບເຈົ້າຢູ່. ເຈົ້າໄປແຖວບ້ານຫຍັງກໍ ບ້ານສະກີບໍ່? ບ້ານສະກີໃຫຍ່ບໍ່? ບໍ່ແມ່ນເນາະ ອັນນີ້ບ້ານຫຍັງເນາະ? ບ້ານກະດັບ. ບ້ານກະດັບ. ອົງຄະນະຍາດ ມີສາວລ້ຽງ ສາວ ນີ້ ໃຈດີ. ໂດຍ ຂອບໃຈຫຼາຍໆເດີ ບ່າວບຸນຈັນເອີຍ. ສະບາຍດີເດີ ວ່ານ້ອງສາວ ຜູ້ນ້ອຍສຸດຂອງອັນ ແມ່ໃຈດີນີ້ນະ ລາວເປັນໂສດນັ້ນ ເປັນໂສດແທ້ຢູ່ບໍ່ ຫຼືຈັ່ງໃດ? ພີ່ນ້ອງເອີຍ ຜູ້ບ່າວຈະຈີບເດີບາດ. ຂ້ອຍກໍມາຢູ່ລາວຫຼາຍເດືອນ ເຮັດເຮືອນຢູ່ດຽວນີ້ກໍໄດ້ ເຮືອນບໍ່ທັນແລ້ວດອກ ເຮົາໄດ້ແຕ່ເຄິ່ງດຽວ ກໍຢາກຫາແມ່ເຮືອນແມ່ຊານນີ້ແຫຼະ ກໍເລີຍມາເຫັນວ່າ ລາວຢາກໄດ້ແມ່ເຮືອນເນາະ. ດຽວຖ້າຮັບອ້າຍເພິ່ນນີ້ເດີ ຖ້າອ້າຍເພິ່ນແອັດໄປຫາ ນີ້ໆ ເຟສອ້າຍເພິ່ນ ນີ້ ເບິ່ງ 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 ເບິ່ງກໍບໍ່ເປັນ ບໍ່ຮູ້ໜັງສື ພາສາອັງກິດເນາະ. ສ່ຳນີ້ໄດ້ຢູ່ບໍ່? ເອົາວ່າກັນໄປພີ່ນ້ອງເອີຍເນາະ ມີແຕ່ອັນໃຫ້ເພິ່ນລົມກັນເອງເດີເລື່ອງນີ້ເນາະ. ອັນນີ້ກໍແຄ່ອ້າຍເພິ່ນເປັນ FC ທາງເຮົາ ແລ້ວກໍເພິ່ນເຫັນເຈົ້າວ່າຍັງບໍ່ມີຄູ່ ເພິ່ນກໍເລີຍຢາກຈີບວ່າຊັ້ນເນາະ. ກໍຕິດຕາມເບິ່ງເນາະ ຍິນດີນຳນ້ອງເນາະ. ໂດຍ ດູໃຈກັນພີ່ນ້ອງ ຮັກແພງກັນໄວ້ເນາະ. ພວກອ້າຍກໍເຂົ້າມາຫານ້ອງລ້ຽງ ພີ່ນ້ອງເອີຍເນາະ. ນີ້ແຫຼະ ຊື້ລົດມາໃຫ້ເພິ່ນກໍໂສ້ຂາດຈ້ອຍ ໂອ້ຍເນາະ. ຊິໄດ້ຂີ່ລົດຖີບໃນແຕ່ປີນີ້ເນາະລູກ. ປີໜ້ານີ້ຕ້ອງໄດ້ລົດຈັກແລ້ວບາດນີ້ ເພາະວ່າມັນໄກເນາະ. ອັນນີ້ຍັງວ່າໂຮງຮຽນຢູ່ໃກ້ຢູ່ ຍັງທຳມະດາ ອັນນີ້ພີ່ນ້ອງເອີຍເນາະ. ຂະໜາດຜູ້ດຽວມັນກໍຍັງຂຶ້ນບໍ່ໄດ້ ຂຶ້ນບົນໂນນໆກໍຍັງບໍ່ໄດ້. ມີອີ່ຫຍັງກິນແລງມື້ນີ້? ບໍ່ມີຫຍັງ ຍັງບໍ່ມີຫຍັງເລີຍ. ໂດຍ ບໍ່ໄດ້ໄປຫາກິນ. ເອີຍ ພີ່ນ້ອງເອີຍເນາະ ກໍມີແຕ່ໄປເຮັດວຽກເຮັດງານ. ແລ້ວເບິດແລ້ວບໍ່? ຍັງບໍ່ທັນໄດ້ປູກມັນ. ຍັງບໍ່ທັນໄດ້ປູກ. ໂດຍ ມີແຕ່ພັນລຳພັນຫຍັງມັນຮຽບຮ້ອຍແລ້ວ. ຍັງ ມື້ອື່ນກໍວ່າຊິໄປພັນລຳມັນ. ອໍ ພຸ້ນບໍ່ ທາງຫຼັງບ້ານພຸ້ນບໍ່? ສວນ ທາງຫຼັງບ້ານ ໂຕນີ້ແລ້ວແລ້ວ ຍັງແຕ່ເສຍຫຍ້າ ຂຶ້ນເທິງພຸ້ນ ເນາະ ຍັງສວນໜຶ່ງ. ອັນນີ້ນະ ມຸງອັນເຮັດກິນຊຸມເຈົ້າບໍ່ອັນນີ້? ໂດຍ ອໍ ເຂົາວ່າຍາມຝົນກໍປຽກໝົດ ເຮັດກິນບໍ່ໄດ້. ນ້ອງລ້ຽງພາອັນລະບ່າວເຂົ້າເບິ່ງຢູ່ລູກເນາະ. ອັນນີ້ບໍ່ ມຸງຊຸມເຈົ້າໜຶ້ງເຂົ້າໜຶ້ງຫຍັງແຕ່ກ່ອນນະ. ເຂົ້າເບິ່ງຢູ່ຫັ້ນເນາະ ເຂົ້າຫຍັງເຂົ້າເບິ່ງເນາະ. ໂອ້ ຕ່ຳແທ້ນີ້ພີ່ນ້ອງ ຫົວບໍ່ວິດຮອດຫົວອັນນີ້. ມັນຍາມຝົນມັນກໍປຽກໄປເລີຍນີ້ເນາະ. ອັນຕິບກົງຕິບເຂົ້ານ້ອງເພິ່ນ ເວລາເຮັດຢູ່ເຮັດກິນເຮັດຢູ່ພີ້ເນາະ. ຢູ່ກັນຈັກຄົນນະເຮືອນເຈົ້າເວົ້າມື້ນັ້ນ? 10 ພຸ້ນ. ແຕ່ອັນໃດ ເທີມ ລາວມາຊື້ຂະໜົມ. ເອົາອັນນ້ອງອັນກອງມີອັນໄປທາງພຸ້ນກ່ອນກໍໄດ້ເນາະ. ໄປທາງພຸ້ນເທີມ ພີ່ນ້ອງເອີຍ ນະ 21 ປີໜຶ່ງເນາະ ເພິ່ນຍັງບໍ່ເຄີຍມີຄູ່ຄອງ ຫຼືວ່າຍັງບໍ່ເຄີຍຜ່ານມືຊາຍເດີພີ່ນ້ອງເດີເນາະ. ຊິຮັກຊິຈີບນ້ອງເພິ່ນກໍຕ້ອງມີຄວາມຈິງໃຈຕໍ່ນ້ອງເພິ່ນເດີ ຈຶ່ງມາຈີບເດີເນາະ. ບໍ່ແມ່ນວ່າຫາຄູ່ຄອງເດີ. ເພິ່ນຊິໄປໃສນະ? ໂອ້ຍ ພີ່ນ້ອງເອີຍເນາະ ເນາະ. ອ່ະ ດີໃຈນຳນ້ອງເພິ່ນມື້ນີ້ພີ່ນ້ອງເອີຍ ທີ່ວ່າມີລົດມີລາງຂີ່ເນາະ. ສ່ວນທາງແມ່ກໍຊິຫຼາຍຄົນຢູ່ເນາະ ຄອມເມັນມາວ່າບໍ່ຕ້ອງເວົ້າເລື່ອງແມ່ໃຫ້ນ້ອງເພິ່ນຟັງຫຼາຍວ່າຊັ້ນເນາະ ເພາະວ່າແມ່ເພິ່ນຖິ້ມເຮົາແບບຊີ້ ເຮົາກໍບໍ່ຢາກນັ້ນເພິ່ນປານໃດເນາະລູກເນາະ. ໂດຍ ຢ່າເພິ່ນແຫຼະ ເພິ່ນໄປໄດ້ດີ ເພິ່ນໄປມີຄອບຄົວໃໝ່ ແລ້ວກໍໃຫ້ເພິ່ນໄປຊະພີ່ນ້ອງເອີຍ. ແຕ່ວ່າຈັ່ງໃດກໍຢູ່ໃນໃຈເຮົາແຫຼະເນາະ. ໂດຍ ຢ່າງໜ້ອຍກໍແມ່ເພິ່ນກໍໃຫ້ເປັນຜູ້ບັງເກີດເຮົາເດ້ເນາະ ກໍບໍ່ຕ້ອງຄິດນ້ອຍໃຈເດີລູກ. ໂດຍ ເນາະ ບໍ່ຕ້ອງຄິດນ້ອຍໃຈດອກ. ຢູ່ນຳນີ້ແຫຼະ ອັນຜູ້ໃດກໍ ອັນແມ່ຕູ້ເຈົ້າ ເພິ່ນຢູ່ເຮືອນຢູ່ບໍ່? ຢູ່ເຮືອນຢູ່. ໃຫ້ຄິດຊະວ່າຜູ້ນີ້ແຫຼະເປັນແມ່ເນາະ. ໂດຍ ຮັກແພງລາວ ມີຫຍັງກໍບໍ່ປະບໍ່ຖິ້ມເພິ່ນເດີ. ໂດຍ ເນາະ ຜູ້ມີພະຄຸນເດ້ພີ່ນ້ອງເນາະ. ຍັງໄປນອນຢູ່ນຳອັນໂຮງງານພໍ່ເຈົ້າຄືເກົ່າບໍ່? ໂດຍ ແຕ່ລະມື້ເນາະ. ອັນນັ້ນເຮືອນໃຜສະດຸ? ເຮືອນນ້າສາວ. ເຮືອນນ້າສາວອີກຄົນໜຶ່ງຄືກັນ? ແບບວ່າເຮືອນເມຍນ້າບ່າວ. ອໍ ແບບວ່າເພິ່ນເອົາລູກເອົາເມຍມາແລ້ວເພິ່ນອອກເຮືອນ. ໂດຍ ເນາະ ໄປຢູ່ເຮືອນນັ້ນ. ໂດຍ ສ່ວນຫຼາຍຊິຜູ້ຊາຍເພິ່ນຊິເອົາມາເຮືອນ ແຕ່ວ່າບໍ່ໄດ້ຢູ່ນຳກັນດອກເນາະ. ໂດຍ ແຕ່ເພິ່ນຊິອອກເຮືອນວ່າຊັ້ນຊະ. ມີລູກຄົນໜຶ່ງແລ້ວກໍຍ້າຍເຮືອນ. ຕ້ອງໄປຢູ່ເຮືອນຕ່າງເນາະ ຄົນອື່ນເນາະ. ອັນນັ້ນເລົ້າເຂົ້າບໍ່ນະ? ຢູ່ໃສ? ອັນນັ້ນເພິ່ນເລົ້າເຂົ້າບໍ່? ໂດຍ ອໍ ສະແດງວ່າເຂົ້າເຈົ້າກໍຫຼາຍຢູ່ເດ້ຊັ້ນນີ້. ບໍ່ໄດ້ຫຼາຍ. ອັນເຮັດເລົ້າໄວ້ຊື່ໆ. ໂດຍ ເຮັດເພື່ອວ່າຊິຫຼາຍ ແຕ່ມັນກໍບໍ່ໄດ້ຫຼາຍ. ເອົາ ພີ່ນ້ອງເອີຍເນາະ ຈັກວ່າຈັນຊິອະທິບາຍແບບໃດເນາະ. ມີອ້າຍໃຫຍ່ໃຈດີທ່ານໜຶ່ງ ເພິ່ນຕິດຕໍ່ມາຢາກໄດ້ເຟສ ນ້ອງກອງມີນີ້ແຫຼະ ແຕ່ວ່າບ່າວຈັນກໍຂໍເພິ່ນໃຫ້ແລ້ວມື້ກີ້ນີ້ເນາະ ວ່າຢາກລົມຊື່ໆດອກ ເພິ່ນວ່າ ພີ່ນ້ອງເອີຍ ຢາກທຳຄວາມຮູ້ຈັກກັນເນາະ ຖ້າມັນບໍ່ແມ່ນ ຖ້າມັນບໍ່ໃຊ້ ຖ້າໄປກັນບໍ່ໄດ້ ກໍເລື່ອງຂອງທາງເພິ່ນວ່າຊັ້ນ ພີ່ນ້ອງ. ອັນນີ້ເພິ່ນຮັກເນາະ ມີຄົນມັກດີກວ່າມີຄົນຊັງເນາະລູກເນາະ. ໂດຍ. ຊຸມເຈົ້າບໍ່ຟ້າວຄິດເດີເລື່ອງນີ້ເນາະ. ບໍ່ ບໍ່ໄດ້ຄິດ. ຕັ້ງໃຈຮຽນກ່ອນເນາະ ສ້າງຄວາມຝັນກ່ອນ ໃຫຍ່ອີກຈັກໜ້ອຍສາກ່ອນຈັ່ງເນາະ. ເຈົ້າວ່າມີຜູ້ບ່າວໄດ້ບໍ່ຈັກ? ບໍ່ ບໍ່ໄດ້ມີ. ນະ ຍັງໃຫ້ຮຽນຢູ່ເນາະ. ເອົາ ຍັງເປັນແພຂາວສະອາດຢູ່ ພີ່ນ້ອງເອີຍ. ກະ ຊົງເສື້ອ ມີຈັກຊຸດເສື້ອເຈົ້າ? ເສື້ອຂາວ ຊຸດດຽວ. ຊຸດດຽວ. ໂດຍ ມັນເປື້ອນແລ້ວກໍບໍ່ໄດ້ໃສ່. ໂດຍ. ເວລາໄປເຮົາບໍ່ໃສ່ເສື້ອຂາວ ກໍໃສ່ເສື້ອນີ້ຫົ່ມໄດ້ບໍ່? ໄດ້ຢູ່. ໄດ້ຢູ່. ບາງທີຄູກໍບໍ່ໃຫ້ໃສ່ປານໃດ. ເພາະວ່າເພິ່ນຢາກໃຫ້ໃສ່ເສື້ອຂາວເດ້ເນາະ. ໂດຍ. ພີ່ນ້ອງເອີຍເນາະ ນີ້ນ້ອງເພິ່ນໃສ່ສິ້ນ ແຕ່ວ່າຢາກເບິ່ງເສື້ອ ເພິ່ນໃສ່ເສື້ອຂາວຢູ່ ແຕ່ວ່າເສື້ອຂາວລາວເປື້ອນແຫຼະເນາະ. ໂດຍ. ໜາວເນາະບ້ານເຈົ້າເນາະ. ລົມແຮງເດ້ພີ່ນ້ອງ ຢູ່ບ້ານເພິ່ນກໍລົມ ເປັນຫວັດເປັນໄອ ທາງບ່າວຈັນກໍໄດ້ເນາະ. ມື້ນີ້ບໍ່ມີຫຍັງມາຕ້ອນຊ້ຳ ມາແຕ່ບ້ານເນາະ ມີແຕ່ຊິມາກິນນຳ ແລະ ມີໄດ້ຫຍັງແດ່? ມີຜູ້ໃດເອົາໃຫ້ຫຍັງແດ່ມື້ນີ້? ບໍ່ມີ. ບໍ່ມີເນາະ. ດຽວລາວບ່າວຊິເອົາຂະໜົມໃຫ້ນຳລົດມີຢູ່ ດຽວລາວບ່າວໄປເອົາກ່ອນເດີ ແປັບໜຶ່ງເດີ. ໂດຍ. ເນາະ ມາເອົາໄມ້ມາໃຫ້ລາວບ່າວແດ່. ອັນ ເອົາໄວ້ກໍໄດ້ ອັນນີ້ນັ້ນ ດຽວໃຫ້ຜູ້ໃດເອົາໄປກໍໄດ້ ມັນຢູ່ອັນຮ້ານເພິ່ນຢູ່ບ້ານ ອັນບ້ານດົງນີ້ ໃຫ້ເພິ່ນໄປຕໍ່ເອົາໄດ້ຢູ່ດອກເນາະ ເພາະວ່າຊ່ວງຫຼາຍ ສ່ວນຫຼາຍຊ່ວງນີ້ເພິ່ນປິດເນາະ. ດຽວອັນຍ່າງມາເອົາຂະໜົມນຳລາວບ່າວເດີ. ເນາະ ເພິ່ນປິດກຸດ ເພິ່ນປິດອັນຮ້ານ ເພິ່ນກັບເມືອປະເທດເບິດແຫຼະພີ່ນ້ອງ ຄົນຫວຽດເນາະ ເມືອກິນກຸດຫວຽດເນາະ. ກໍເລີຍບໍ່ຄ່ອຍມີຮ້ານຄ້າຮ້ານຂາຍປານໃດ ວ່າຊັ້ນຊະ. ໄປເອົາແນວມາຕ້ອນອີ່ຫຼ້າເພິ່ນກ່ອນເນາະ. ພີ່ນ້ອງ ເນາະ ໂອ້ຍ ບໍ່ມີຫຍັງມາຕ້ອນຊ້ຳເນາະ ຄິດວ່າຊິເອົາປີ້ງໄກ່ມາຢູ່ ແຕ່ວ່າແລ່ນມາເລີຍມື້ກີ້ນີ້. ຂອບໃຈຫຼາຍໆເດີ. ໂອເຄເນາະ ໄປສັນຫາທຳວຽກບ້ານຊະບາດນີ້ພີ່ນ້ອງເອີຍເນາະ ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າໜຶ້ງນ້ຳເດີ. ໜຶ້ງແລ້ວບໍ່ເຂົ້າມື້ນີ້? ບໍ່ຮູ້. ໜຶ້ງເປັນຢູ່ບໍ່? ເປັນ. ເປັນ. ດຽວໜຶ້ງໃຫ້ເບິ່ງແດ່ເດີ. ໂດຍ. ໂອເຄ ບາຍບາຍໄປເນາະ ສະບາຍດີເນາະ. ໂອເຄ ພີ່ນ້ອງເອີຍ ມາຕ້ອນເລັກໆນ້ອຍໆ ວ່າຊັ້ນກໍໄດ້ເນາະ. ໂອ້ ເຫັນນ້ອງເພິ່ນດູດີຂຶ້ນແຕ່ລະມື້ເດ້ບັດນີ້ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນມາຢ້ຽມມາຢາມນ້ອງເພິ່ນ ໄປຮຽນລາວວ່າ ຖີບໄປມື້ດຽວໂສ້ຂາດຊ້ຳ. ໂອ້ຍ ລາວວ່າພີ່ນ້ອງເອີຍເນາະ. ເພິ່ນຕ້ອງອັນໄປເຊັກໃໝ່ ມີຮ້ານຕໍ່ໃຫ້ຢູ່ເນາະ ມັນສາມາດຕໍ່ໄດ້ຢູ່ອັນໂສ້ ເພິ່ນບໍ່ໄດ້ອັນຢອດນ້ຳມັນເຄື່ອງ ມັນກໍໄດ້ຂາດໄວ້ເນາະ. ເອົາ ຈັ່ງໃດກໍຕິດຕາມເບິ່ງເນາະພີ່ນ້ອງເນາະ. ມື້ນີ້ມີອ້າຍໃຫຍ່ເພິ່ນຢາກໄດ້ນ້ອງອັນວ່າກອງມີເປັນແຟນວ່າຊັ້ນພີ່ນ້ອງ ເພິ່ນຢາກຂໍເຟສ ບໍ່ໄດ້ເປັນແມ່ຊື່ແມ່ເລົ້າເດີພີ່ນ້ອງເດີເນາະ. ວ່າຈັ່ງກະເອົາໃຫ້ເນາະ ເພິ່ນຂໍມາເຮົາກໍເອົາໃຫ້ເພິ່ນວ່າຊັ້ນຊະ. ສ່ວນຊິຍືດຊິຍາວນຳກັນສ່ຳໃດກໍເອົາຕິດຕາມເບິ່ງເດີພີ່ນ້ອງເນາະ. ນ້ອງກອງມີເນາະ 21 ປີພີ່ນ້ອງເອີຍ. ເນາະ ຕິດຕາມເບິ່ງກັນໃໝ່ເນາະ ຄລິບໜ້າແລ້ວກັນ. ຄລິບນີ້ໄປກ່ອນພີ່ນ້ອງເອີຍ ສະບາຍດີ ສະຫວັດດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໄປເນາະ ເຈີກັນໃໝ່.